ສະບາຍດີພີ່ນ້ອງ ມາເຈີກັນມື້ນີ້ກໍເປັນມື້ງາມຍາມດີເນາະ ໄດ້ມາໃສ່ບາດຢູ່ວັດ ຢູ່ເມືອງວຽງທອງເນາະ ວັດພໍ່ແມ່ຜາລີເນາະ ເປັນວັດທີ່ມີຊື່ສຽງໂດ່ງດັງໃນອະດີດ ແລະ ຮອດປັດຈຸບັນນີ້ເນາະ ເພາະວ່າພໍ່ແມ່ຜາລີນີ້ເພິ່ນເປັນຄົນກໍ່ຕັ້ງວັດ ວັດນີ້ເນາະ ຢູ່ທາງວຽງທອງເນາະ ເມືອງວຽງທອງເນາະ. ຕັ້ງແຕ່ສະໄໝຍັງບໍ່ມີທາງ ຍັງເປ້ປູນເປ້ຫຍັງ ເປ້ປູນເປ້ແຮ່ເປ້ຊາຍໄດ້ມາສ້າງເນາະ ຄວາມສັດທາຂອງຜູ້ຄົນເນາະ. ສະໄໝນັ້ນກໍຖືວ່າເພິ່ນເປັນຜູ້ໜຶ່ງເນາະ ທີ່ມີອິດທິລິດເນາະ ຖືວ່າສົມຄວນແລ້ວເນາະ. ມື້ນີ້ຂ້າພະເຈົ້າກໍໂຊກດີອີກປີໜຶ່ງເນາະ ທີ່ໄດ້ມາກາບໄຫວ້ເພິ່ນ ເພາະປີກາຍນີ້ກໍໄດ້ມາກາບໄຫວ້ ແລະ ຂໍພອນນຳເພິ່ນ ໃຫ້ເຮັດທຸລະກິດຫາເງິນຫາຄຳເນາະ ກໍປະສົບຜົນສຳເລັດ ກໍເລີຍວ່າໄດ້ກັບມາໄຫວ້ເພິ່ນ ເພື່ອເປັນສິລິມົງຄຸນໃຫ້ຄອບຄົວເນາະ. ເອົາມາຕິດຕາມເບິ່ງວ່າແຂກຄົນເພິ່ນຊິຫຼາຍປານໃດ ເພາະຢູ່ນີ້ເພິ່ນຈະຄົບງັນກັນສອງສາມຄືນຊ້ອນພຸ້ນພີ່ນ້ອງ ບາງຄົນກໍມາສອງສາມຄືນ ບາງຄົນກໍມາຄືນໜຶ່ງສອງຄືນ ແຕ່ວ່າຄົນຫຼາຍພີ່ນ້ອງ ເປັນໝື່ນເນາະ ບ້ານໃກ້ເຮືອນຄຽງ ບ້ານ ມາຈາກຕ່າງປະເທດກໍມີ ຕ່າງແຂວງກໍມີ. ຕອນນັ້ນເພິ່ນຍັງມີໂຮງທານພີ່ນ້ອງເນາະ ເພິ່ນຫຼາຍໂຮງທານກໍສີ່ຫ້າບ່ອນ ລົດຕິດກັນເປັນສາຍຢຽດເລີຍເນາະ ເປັນ 2-3 ກິໂລ ເພື່ອຂ້າພະເຈົ້າຊິເຂົ້າມາຮອດວັດນີ້ເນາະ. ຈັກໜ່ອຍມີການໃສ່ບາດ ດຽວຂ້າພະເຈົ້າຈະໄປຖ່າຍເອົາຄົນທີ່ມາໃສ່ບາດໃຫ້ທ່ານຜູ້ຊົມໄດ້ຊົມກັນເນາະ. ແລ້ວຈັກໜ່ອຍກໍອີກ ເພິ່ນກໍຊິ ຕອນນີ້ເພິ່ນຈະເປັນຮູບປັ້ນເພິ່ນກໍ ທຸກທ່ານທຸກຄົນທີ່ໄດ້ມາຮ່ວມຈິດຮ່ວມໃຈເປັນສາຍທານສັດທາ ຂ້າພະເຈົ້າກໍໄດ້ມາຂໍພອນໃນປີກາຍ ປະສົບຜົນສຳເລັດໄດ້ສົມຄວນເນາະ ກໍເລີຍໄດ້ມາຢ້ຽມມາຢາມ ໄດ້ມາໄຫວ້ເພິ່ນອີກເທື່ອໜຶ່ງເນາະ. ບັນຍາກາດໂດຍລວມພີ່ນ້ອງ ເພິ່ນຈະມີເຈົ້າໜ້າທີ່ແມ່ນຫຍັງມາເບິ່ງຄວາມປອດໄພ. ຄົນຫຼາຍເລີຍພີ່ນ້ອງ ເປັນຫຼາຍໝື່ນ ມັນຈະມີໂຮງທານ ມີຫຍັງ ບາງຄົນກໍມາສອງສາມມື້ ເພິ່ນການຄົບງັນກັນສອງສາມມື້ສາມຄືນເນາະ ສາມມື້ສາມຄືນ ມີວົງດົນຕີ ມີຫຍັງຫຼາກຫຼາຍ. ບັນຍາກາດໂດຍລວມຕົວນີ້ເນາະ. ຢ່າລືມເນາະ ຜູ້ໃດໄດ້ມາທາງວຽງທອງເນາະ ເມືອງວຽງທອງ ແຂວງບໍລິຄຳໄຊພີ່ນ້ອງ ມີວັດສັກສິດຢູ່ແຖວນີ້ເນາະ. ອາກາດໜາວ 6-7 ອົງສາພີ່ນ້ອງ ເພິ່ນມາເຮັດບຸນ. ເປັນສ່ຽວໜຶ່ງ ເບື້ອງໜຶ່ງ ເພິ່ນຈະເຮັດທາງອ້ອມວັດເນາະ ອັນນີ້ເປັນຊ່ວງໜຶ່ງຊື່. ເນາະ ອັນນີ້ກໍເປັນໂຊນໜຶ່ງ ໂຊນທາງເຂົ້າພີ່ນ້ອງ. ຈັກໜ່ອຍກໍໄດ້ເວລາໃສ່ບາດລະ. ບັນຍາກາດທາງຂຶ້ນຕອນນີ້ພີ່ນ້ອງ. ກໍຈະມີບ່ອນກະກຽມແພດໝໍເນາະພີ່ນ້ອງ ເພື່ອຫຍັງ ເພື່ອມີການເປັນວິນເປັນເມົາຫຼາກຫຼາຍ. ໃກ້ຊິເລີ່ມແລ້ວພີ່ນ້ອງ ໃກ້ຊິເລີ່ມໃສ່ບາດແລ້ວ ຈັກໜ່ອຍຊິຖ່າຍຕອນເພິ່ນໃສ່ບາດໃຫ້ເບິ່ງເນາະ ເປັນຈັ່ງໃດ. ເນາະ ເພິ່ນເລີ່ມໃສ່ບາດແລ້ວພີ່ນ້ອງ ສຸດສາຍຫູສາຍຕາເດ້ເນາະ. ສະເພາະຄູບາກັບຈົວກັບແມ່ພໍ່ກັບ 200-300 ອົງພີ່ນ້ອງ ສົມຄວນຢູ່ເນາະ. ບັນຍາກາດໂດຍລວມພີ່ນ້ອງ. ຂຶ້ນໄປເທິງພຸ້ນເນາະພີ່ນ້ອງ. ມັນບໍ່ຢາກລອດແລ້ວເນາະ. ຮ້ອນແລ້ວແດດ. ຮ້ອນແລ້ວບາດນີ້. ມື້ເຊົ້ານີ້ 3-4 ອົງສາເວີຍ ຂີ່ລົດມາ ມາແຕ່ 3 ໂມງເຊົ້າ. ຄ່ອຍຂີ່ມາ ແມ່ນແຫຼະ ຂີ່ສາມສີ່ສິບ. ບັນຍາກາດຄົນບໍ່ຢາກຫຼາຍປານໃດເນາະ ປີນີ້ເນາະ. ໂອ້ ມັນຖືກວັນລາຊະການ. ໂອ້ ຂອບບໍ່ໄດ້ແຫຼະ. ວັນນີ້ເຕັມແມັກແລ້ວພີ່ນ້ອງ ຊ້າຍຂວາຖືວ່າເຕັມແລ້ວບັດນີ້ເນາະ. ການເດີນການຍ່າງກໍລຳບາກເລີຍພີ່ນ້ອງ ເພາະໄດ້ໃຊ້ສອງຟາກທາງເລີຍ ທັງຊ້າຍທັງຂວາເລີຍເນາະ. ຄັນບໍ່ເຮັດຈັ່ງນີ້ກໍຊິໃຊ້ເວລາເປັນເກືອບຊົ່ວໂມງ 2 ຊົ່ວໂມງພີ່ນ້ອງ ສະເພາະໃສ່ບາດ ຟັງເທດຟັງນັ້ນກໍຕັ້ງແຕ່ເຊົ້າຈົນເທົ່າດຽວນີ້ເນາະ. ເລີ່ມໃສ່ບາດໄດ້ຊົ່ວໂມງກວ່າໆລະ. ຂອບໃຈເນາະ ກັບຜູ້ໃດຕິດຕາມ ໄດ້ບຸນໄດ້ກຸສົນນຳກັນເດີ ຜູ້ໃດຕິດຕາມເນາະ ໄດ້ບຸນຫຼາຍໆ ໄດ້ບຸນໄດ້ກຸສົນນຳກັນ ເຖິງວ່າບໍ່ໄດ້ມາກໍໄດ້ເນາະ. ເອົາ ຂອບໃຈ ມື້ໜ້າພົບພໍ້ກັນໃໝ່ກັບ ພຸດ ດິດທະວົງ ຢູທູບເນາະ. ຜູ້ໃດກົດຕິດຕາມຈະເຫັນ ຂ້າພະເຈົ້າໄປໃສ ຂ້າພະເຈົ້າຈະເອົາລົງໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເນາະ. ຂອບໃຈຫຼາຍໆ.